ດີນ້ອງ ສະບາຍດີ. ສະບາຍດີ ສະບາຍດີ FC ບ່າວສາຍຄຳເນາະ ສະບາຍດີໝົດທຸກຜູ້ທຸກຄົນ. ເຈົ້າ ເຈົ້າ ມື້ນີ້ທາງຊ່ອງຢູທູບ ທາງບ່າວສາຍຄຳແຊນແນວ ກໍມາຫາໜຸ່ມໂສດຄືເກົ່າ ພີ່ນ້ອງເອີຍ. ໜຸ່ມໂສດຄົນນີ້ກໍເພິ່ນກໍເປັນໜຸ່ມໂສດທີ່ວ່າສົດໆຊິງໆເນາະ ເຮົາກໍຂຶ້ນໃໝ່ເນາະ ເພິ່ນກໍດີ ຍັງບໍ່ທັນເຄີຍຜ່ານການແຕ່ງງານຈັກເທື່ອເດ້ ພີ່ນ້ອງເອີຍ. ຍັງບໍ່ເຄີຍຜ່ານນຳເຂົາຈັກເທື່ອ ຈັ່ງວ່າໝູ່ລຸ້ນດຽວກັນ ເຂົາມີລູກມີເມຍເບິດແຫຼະ. ແລະທາງບ່າວສາຍຄຳແຊນແນວ ຊິມາສຳພາດນ້ອງເພິ່ນເນາະ. ກ່ອນອື່ນກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມນີ້ເດີພີ່ນ້ອງ. ຊື່ວ່າຈັ່ງໃດນ້ອງ ຊື່ວ່າຈັ່ງໃດ? ຊື່ນ້ອງນີ້ນະ? ໂດຍ ໂດຍ. ຊື່ໄມ. ໄມ ບ່າວໄມຄຳເນາະ. ແມ່ນ ໄມ ໄມ. ຢູ່ນາຊານນະວ່າເນາະ ຄືເກົ່າເຮົານະວ່າ. ບ້ານນາຊານ ເມືອງຈຳພອນ ແຂວງສະຫວັນນະເຂດນີ້ແຫຼະ. ເມື່ອກ່ອນນະເຄີຍເຂົ້າຊ່ອງອ້າຍເດີເທື່ອໜຶ່ງເນາະ ຊ່ອງຢູທູບອ້າຍເດີເນາະ. ເຄີຍເຂົ້າເທື່ອໜຶ່ງແຫຼະ. ແຕ່ວ່າແຕ່ຫັ້ນມາກໍຍັງບໍ່ທັນເຄີຍມີຄົນມາຈີບມາຫຍັງບໍ່ເນາະ? ຍັງບໍ່ທັນພໍ້ເນື້ອຄູ່ບໍ່? ຍັງບໍ່ເຫັນ. ກໍມີຢູ່ບໍ່ ຄົນລົມຄົນຫຍັງໃນຊ່ວງຜ່ານມາ? ຄົນລົມກໍມີຢູ່. ຊ່ວງຫຼັງໆນີ້ບໍ່? ແມ່ນ ມີຢູ່. ແຕ່ວ່າບໍ່ທັນໄດ້ຄົບກັນແບບຈິງຈັງເລີຍບໍ່? ບໍ່ ແບບຍັງຄຸຍໄປ ຄຸຍໄປເບິ່ງກ່ອນນະວ່າເຂົາຊິວ່າຈັ່ງໃດເນາະ. ແຕ່ຕອນນີ້ນະຖືວ່າເລີກກັນລຽບຮ້ອຍເນາະ. ແມ່ນ ບໍ່ມີ. ແບບໂສດ 100% ນີ້ບໍ່? 100 200 ພຸ້ນແຫຼະ. ແບບກິກເກິກຫຍັງກໍບໍ່ມີເນາະ? ບໍ່ມີ. ບໍ່ມີກິກນະ ຄັນມີຜູ້ສາວແລ້ວບໍ່ຢາກມີກິກອີກ. ບາດນີ້ ຕອນນີ້ປັດຈຸບັນນ້ອງອາຍຸເທົ່າໃດເນາະ? ອາຍຸ 18 ປີ. 18 ປີເນາະ. ແມ່ນ 18 ປີ. 18 ປີ ແລ້ວກະພໍ່ກັບແມ່ນ້ອງກໍຍັງຄືເກົ່າຢູ່ບໍ່? ຍັງໝົດສອງ. ແລ້ວປັດຈຸບັນນີ້ນ້ອງຢູ່ເຮືອນນຳພໍ່ນຳແມ່ບໍ່? ແມ່ນ ຢູ່ກັບພໍ່ກັບແມ່ກັບເອື້ອຍ. ແຕ່ອາຊີບນ້ອງກະ ປັດຈຸບັນນີ້ກະເຮັດຫຍັງແດ່ນ້ອງ ອາຊີບ? ຊ່ວງນີ້ກະ ນ້ອງ ສະບາຍດີ. ສະບາຍດີ ສະບາຍດີ FC ບ່າວສາຍຄຳເນາະ ສະບາຍດີໝົດທຸກຜູ້ທຸກຄົນ. ເຈົ້າ ເຈົ້າ ມື້ນີ້ທາງຊ່ອງຢູທູບ ທາງບ່າວສາຍຄຳແຊນແນວ ກໍມາຫາໜຸ່ມໂສດຄືເກົ່າ ພີ່ນ້ອງເອີຍ. ໜຸ່ມໂສດຄົນນີ້ກໍເພິ່ນກໍເປັນໜຸ່ມໂສດທີ່ວ່າສົດໆຊິງໆເນາະ ເຮົາກໍຂຶ້ນໃໝ່ເນາະ ເພິ່ນກໍດີ ຍັງບໍ່ທັນເຄີຍຜ່ານການແຕ່ງງານຈັກເທື່ອເດ້ ພີ່ນ້ອງເອີຍ. ຍັງບໍ່ເຄີຍຜ່ານນຳເຂົາຈັກເທື່ອ ຈັ່ງວ່າໝູ່ລຸ້ນດຽວກັນ ເຂົາມີລູກມີເມຍເບິດແຫຼະ. ແລະທາງບ່າວສາຍຄຳແຊນແນວ ຊິມາສຳພາດນ້ອງເພິ່ນເນາະ. ກ່ອນອື່ນກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມນີ້ເດີພີ່ນ້ອງ. ຊື່ວ່າຈັ່ງໃດນ້ອງ ຊື່ວ່າຈັ່ງໃດ? ຊື່ນ້ອງນີ້ນະ? ໂດຍ ໂດຍ. ຊື່ໄມ. ໄມ ບ່າວໄມຄຳເນາະ. ແມ່ນ ໄມ ໄມ. ຢູ່ນາຊານນະວ່າເນາະ ຄືເກົ່າເຮົານະວ່າ. ບ້ານນາຊານ ເມືອງຈຳພອນ ແຂວງສະຫວັນນະເຂດນີ້ແຫຼະ. ເມື່ອກ່ອນນະເຄີຍເຂົ້າຊ່ອງອ້າຍເດີເທື່ອໜຶ່ງເນາະ ຊ່ອງຢູທູບອ້າຍເດີເນາະ. ເຄີຍເຂົ້າເທື່ອໜຶ່ງແຫຼະ. ແຕ່ວ່າແຕ່ຫັ້ນມາກໍຍັງບໍ່ທັນເຄີຍມີຄົນມາຈີບມາຫຍັງບໍ່ເນາະ? ຍັງບໍ່ທັນພໍ້ເນື້ອຄູ່ບໍ່? ຍັງບໍ່ເຫັນ. ກໍມີຢູ່ບໍ່ ຄົນລົມຄົນຫຍັງໃນຊ່ວງຜ່ານມາ? ຄົນລົມກໍມີຢູ່. ຊ່ວງຫຼັງໆນີ້ບໍ່? ແມ່ນ ມີຢູ່. ແຕ່ວ່າບໍ່ທັນໄດ້ຄົບກັນແບບຈິງຈັງເລີຍບໍ່? ບໍ່ ແບບຍັງຄຸຍໄປ ຄຸຍໄປເບິ່ງກ່ອນນະວ່າເຂົາຊິວ່າຈັ່ງໃດເນາະ. ແຕ່ຕອນນີ້ນະຖືວ່າເລີກກັນລຽບຮ້ອຍເນາະ. ແມ່ນ ບໍ່ມີ. ແບບໂສດ 100% ນີ້ບໍ່? 100 200 ພຸ້ນແຫຼະ. ແບບກິກເກິກຫຍັງກໍບໍ່ມີເນາະ? ບໍ່ມີ. ບໍ່ມີກິກນະ ຄັນມີຜູ້ສາວແລ້ວບໍ່ຢາກມີກິກອີກ. ບາດນີ້ ຕອນນີ້ປັດຈຸບັນນ້ອງອາຍຸເທົ່າໃດເນາະ? ອາຍຸ 18 ປີ. 18 ປີເນາະ. ແມ່ນ 18 ປີ. 18 ປີ ແລ້ວກະພໍ່ກັບແມ່ນ້ອງກໍຍັງຄືເກົ່າຢູ່ບໍ່? ຍັງໝົດສອງ. ແລ້ວປັດຈຸບັນນີ້ນ້ອງຢູ່ເຮືອນນຳພໍ່ນຳແມ່ບໍ່? ແມ່ນ ຢູ່ກັບພໍ່ກັບແມ່ກັບເອື້ອຍ. ແຕ່ອາຊີບນ້ອງກະ ປັດຈຸບັນນີ້ກະເຮັດຫຍັງແດ່ນ້ອງ ອາຊີບ? ຊ່ວງນີ້ກະສວນມັນນີ້ແຫຼະ. ສວນມັນ ແລ້ວກະນ້ອງກະເຮັດນາເຮັດຫຍັງຄືກັນກັບອ້າຍຢູ່ບໍ່? ເຮັດ ເຮັດ ເຮັດ. ໂອ້ ນາກະຢູ່ໃນເຂດນາຊານເຮົານີ້ແຫຼະຫວາ? ແມ່ນ ທາງນັ້ນກະພຸ້ນແຫຼະ ຕໍ່ເຂດທົ່ງມັນໄຜ່. ມັນໄຜ່ເມືອງຈຳພອນຫັ້ນນີ້ນະ. ແຕ່ລະປີນັ້ນໄດ້ຢູ່ບໍ່ນ້ອງ ໄດ້ເຂົ້າແລ້ວກໍກຸ້ມກິນຢູ່ບໍ່? ກຸ້ມ. ກຸ້ມບໍ່? ອ້າວ ແຕ່ດຽວນີ້ກໍຍັງເຂົ້າປີກາຍນີ້ເນາະ ໝູ່ເຂົາໄດ້ກິນເຂົ້າໃໝ່. ເຂົ້າໃໝ່ປີຫວ່າງແລ້ວນີ້ນະ ຍັງກິນເຂົ້າເກົ່າຢູ່ເດ້ນີ້ ເຂົ້າກຸ້ມກິນຄູ່ປີວ່າຊັ້ນຊະ. ກະດຳເອົາບໍ່ນ້ອງ ຫຼືວ່າຫວ່ານເອົາບໍ່? ດຳ. ຄັນດຳເອົາ ຄົນກະຖືວ່າພໍແລ້ວຢູ່ເນາະ ດຳກະເນາະ. ແລ້ວ ພໍ ແລ້ວ ປະມານຫ້າຫົກໜ້ານາເນາະ. ແມ່ນ ປະມານເຈັດໜ້ານາວ່າຊັ້ນຊະ. ຖ້າວ່າພໍສາວໆມານີ້ ຊິເອົາມາເຮືອນບໍ່ ມາເຮັດນາຊ່ອຍບໍ່ເນາະ ແບບຊີ້ບໍ່? ໃນໃຈກະຢາກມາເຮືອນພີ້ແຫຼະ. ສົມມຸດວ່າຄົບກັບຜູ້ສາວເນາະ ຫຼືວ່າສາວໂສດຊິເຂົ້າມາເນາະ ມາຄົບກັນແບບ ຄັນວ່າໄດ້ຮູ້ຈັກຮັກແພງກັນ ເຂົາເຈົ້າໃຫ້ໄປຂໍໄປນີ້ ເຂົາວ່າໃຫ້ໄປຢູ່ນຳ ຊິໄປໄດ້ບໍ່ ຈັ່ງຊີ້ນະ? ໄປຢູ່ນຳ ຈັກຊິວ່າຈັ່ງໃດຕອນນີ້ເນາະ ເຮົາແບບມັນວ່າລູກຊາຍຫຼ້ານະ. ໂອ້ ລູກຊາຍຫຼ້ານະ. ລູກຊາຍຫຼ້າ ຢາກເອົາມາລ້ຽງພໍ່ກັບແມ່ນະ. ລູກຊາຍຫຼ້າ ຊາຍຫຼ້າ. ແລະນ້ອງນະມີຍາດພີ່ນ້ອງຈັກຄົນ? ໂອ້ ອ້ ເວົ້ານັ້ນກໍຫຼາຍເລີຍໄດ໋. ສຳລັບອ້າຍກັບເອື້ອຍໄດ໋ ໄລ່ເອົາ ແມ່ນ ມີເອື້ອຍຜູ້ໜຶ່ງ ອ້າຍຜູ້ໜຶ່ງ. ຕອນນີ້ນະ ອ້າຍນະຢູ່ຢູ່ບໍ່? ຢູ່ ເຮັດງານຢູ່ໄທ. ແມ່ນ ອ້າຍກໍໂສດ ອ້າຍກໍໄດ້ ອ້າຍກໍໂສດ ນ້ອງກໍໂສດ ນັ້ນແຫຼະ. ແລ້ວບໍ່ໄດ້ມາບໍ່ ຜູ້ອ້າຍນະ ດົນປານໃດຊິມາ? ຍັງບໍ່ຈັກ ເພິ່ນຫາກໍໄປຫວ່າງອັນວັນທີ 17 18 ນີ້ນະ ຫວ່າງອັນເດືອນເມສານະ. ເຄີຍມາແລ້ວນະ? ແມ່ນ ມາຫຼິ້ນບຸນບ້ານຊັ້ນປະ ມາສົງການ ມາສົມມາພໍ່ແມ່. ອ້າຍບໍ່ໄດ້ຮູ້ນະ ຊັ້ນກໍມາອັນຖ່າຍຄລິບເລີຍເນາະ. ໂສດອັນນັ້ນກໍໄດ້. ໂອ້ ແຕ່ ຈັ່ງເວົ້າຢູ່ ອ້າຍກັບນ້ອງໃຜຊິໄດ້ເມຍກ່ອນກັນວະ. ໂອ້ ແມ່ນເນາະ ແມ່ນ. ແຕ່ທາງອ້າຍນະກໍສົ່ງເງິນສົ່ງຫຍັງໃຫ້ນ້ອງໃຊ້ຢູ່ແຕ່ວ່າ. ກໍໄດ້ຢູ່ດອກ. ຖ້າວ່າອັນສາວໂສດຊິເຂົ້າມານີ້ ນ້ອງມັກຄົນອັນໄທບໍ່ ຫຼືວ່າຄົນລາວບໍ່ ຄົນທາງ USA ບໍ່ ນ້ອງມັກທາງໃດນະ ເປົ້າໝາຍນະ? ໄທລາວກໍໄດ້ວ່າຊັ້ນຊະ ຄັນແນວມັນຮັກກັນດ້ວຍຄວາມຈິງໃຈເນາະ. ອັນຖ້າວ່າເປັນສາວໂສດທາງຝັ່ງໄທຕິດຕໍ່ມາ ເຂົາເຈົ້າມັກນີ້ ຊິຮັບໄດ້ບໍ່? ຮັບໄດ້ ຄັນແນວມັນຈິງໃຈຕໍ່ກັນ ຊື່ສັດຕໍ່ກັນວ່າຊັ້ນຊະ. ອາຍຸຂອງສາວໂສດນີ້ ນ້ອງອັນຕີໄວ້ນະ ຄາດການໄວ້ນະ ມັກສາວປະມານອາຍຸເທົ່າໃດກັນແທ້ເນາະ? ປະມານນັ້ນ ເທົ່າໃດຫາເທົ່າໃດໂລດນະ? 15 ກໍໄດ້ເນາະ 15 ຫາ 30. 15 ຫາ 30 ເນາະ. 30 35 ກໍໄດ້. ສະເປັກເດ້ ສູງບໍ່ ມັກຄົນສູງສ່ຳໃດ ຫຼືຄົນເຕ້ຍບໍ່ ສ່ຳໃດ ແມັດເທົ່າໃດນ້ອງມັກ? ປະມານ 150 ນີ້ແຫຼະ. ບັດນ້ອງເດ້ ອາຍຸສ່ຳນີ້ນັ້ນ ສູງສ່ຳໃດນ້ອງດຽວນີ້ນະ ປະມານຮອດບໍ່ແມັດ 60 ຮອດ 70 ບໍ່? ປະມານ 70 ເນາະ. ປະມານ 70 ເນາະ. ຄັນແມ່ນຜູ້ສາວກໍປະມານອັນພຽງບ່າເຮົາຫັ້ນນະ ຜູ້ສາວພຽງບ່າ. ເຈົ້າ ເຈົ້າ ເຈົ້າ. ຄັນເຂົາເຈົ້າວ່າອັນຊິມາຢູ່ນຳນີ້ກະຮັບໄດ້ເນາະ ຄັນເປັນສາວໄທກໍເນາະ ໄດ້ເນາະ. ວ່າແຕ່ມັນ ທາງອັນໃນໃຈນະ ຕ້ອງການອັນຜູ້ຍິງອັນທີ່ຮູ້ຈັກພໍວ່າຊັ້ນຊະ. ໂອ້ ມີແຕ່ເຮົາຜູ້ດຽວເນາະ. ແບບວ່າອັນຮັກດຽວໃຈດຽວເນາະ. ແມ່ນ ບໍ່ຢາກແບບໃຫ້ຫຼາຍໃຈເນາະ ມັກແບບນີ້ເນາະ ທີ່ເຂົ້າມາເນາະ. ຊື່ສັດຕໍ່ກັນ ບໍ່ຫັກຫຼັງກັນເນາະ. ຖ້າວ່າເປັນອັນສາວໂສດທາງຝັ່ງ USA ເດ້ ເປັນສາວອາເມລິກາຊີ້ນະ ເງິນດອນນະ ແຮງຮັບໄດ້ວ່າຊະເບາະ? ຈັກແຫຼະ ກໍໄດ້ ກໍບໍ່ເຂົ້າໃຈພາສາກັນນີ້ແຫຼະເນາະ. ເຂົ້າໃຈກໍໃຊ້ອັນນີ້ເດ້ ໃຊ້ Google ແປທາງໂທລະສັບເດ້. ຄູ່ມື້ນີ້ມັນທັນສະໄໝເດ້ ບໍ່ໄດ້ເງິນຫຼຽນມາ ຫ້ວຍເນາະ ບຸນລົດທັບໜຸ່ມໂສດ ຖືວ່າໄດ້ເນາະ ຄັນວ່າ ໄດ້ຢູ່ ໄດ້ເບິດ ສາວໂສດຈາກ USA ເນາະ. ແມ່ນ ກໍໄດ້ເຂົ້າໃຈພາສາກັນ. ນ້ອງບໍ່ໄດ້ເປັນພາສາອັງກິດບໍ່? ຖາມຊື່ໆ. ບໍ່ເປັນ ບໍ່ເປັນຈັ່ງນີ້. ໂອ້ ຖືວ່າບໍ່ໄດ້ເປັນເນາະ. ບໍ່ເປັນຈັ່ງນີ້. ແລະ ແຕ່ພໍ ຄັນວ່າພາສາໄທກໍພໍໄດ້ຢູ່ ພໍໄຫວຢູ່ເນາະ. ໄດ້ຢູ່ພາສາໄທ. ບາດນີ້ເນາະ ອັນອ້າຍຢາກຖາມນ້ອງເລື່ອງໜຶ່ງ ນ້ອງນະ ຮຽນຈົບ ປ.ໃດແຫຼະນ້ອງນະ? ໂອ້ຍ ເວົ້າມາລະອາຍໝູ່. ເວົ້າໂລດ ເປີດໃຈໃນຊ່ອງ YouTube ອ້າຍ. ຈົບ ມັນຈົບ ປ.2 ເຄິ່ງວ່າຊັ້ນ. ອັນຖືວ່າອັງກິດບໍ່ທັນ ບໍ່ໄດ້ເນາະ ນ້ອງ. ບໍ່ໄດ້ ລະດັບເຖິງເນາະ. ບໍ່ໄດ້ ຈົບ ປ.2 ເຄິ່ງວ່າຊັ້ນຊະ. ຄັນພາສາໄທນີ້ໄດ້ເນາະ. ໄດ້ຢູ່ ພາສາໄທນະໄດ້ຢູ່. ບາດນີ້ຄັນວ່າອັນສາວໂສດທີ່ວ່າເປັນແມ່ຮ້າງ ຫຼືວ່າມີລູກຕິດມາ ນ້ອງຊິຮັບໄດ້ບໍ່ ຈັ່ງຊີ້ນະ? ໄດ້ ໄດ້ຢູ່ ໄດ້ຢູ່ເນາະ. ໄດ້. ຖ້າວ່າເປັນອັນ ແນວໃດກໍໄດ້ ວ່າແຕ່ ຄົນທາງອັນນີ້ເດ້ ທາງຝັ່ງ ທາງ ຄັນເປັນອັນທາງຝັ່ງລາວເຮົານີ້ເດ້ຊະ? ທາງຝັ່ງລາວ ຝັ່ງລາວເຮົາທີ່ວ່າເຂົາເຈົ້າເອົາມາອັນ ຢາກມາອັນຂໍເຟສຂໍຫຍັງນີ້ ຊິໃຫ້ເຂົາໄດ້ບໍ່? ເຖິງວ່າອ້າຍຊິແປະເຟສນ້ອງໄວ້ທາງອັນຄອມເມັນຂອງອ້າຍນີ້ນະ. ໄດ້ ໃຫ້ເພິ່ນຂຽນເອົາໂລດ. ນ້ອງຫຼິ້ນ ບໍ່ຫວງອີກ ບໍ່ຫວງເຟສ ບໍ່ຂີ້ຖີ່ເຟສອີກ. ນ້ອງຫຼິ້ນນັ້ນ ມີເຟສບຸກ ມີບໍ່ WhatsApp ຫຼືບໍ່ມີບໍ່? ບໍ່ຫຼິ້ນ WhatsApp ຫຼິ້ນແຕ່ເຟສບຸກ. ເຟສບຸກ LINE ກໍບໍ່ມີ? ບໍ່. ຫຼິ້ນແຕ່ເຟສບຸກ. ເຟສອັນຜູ້ເຟສດຽວຫັ້ນນະຫວາ? ບໍ່ໄດ້ມີຫຼາຍເຟສບໍ່? ເຟສດຽວ ບໍ່ຫຼິ້ນຫຼາຍເຟສອີກ ໂທລະສັບເຄື່ອງດຽວເນາະ. ໂອ້ ຫຼິ້ນແຕ່ເຟສດຽວ ແມ່ນເນາະ. ແມ່ນ. ກໍຊ່ວງນີ້ກໍຖືວ່າແຫຼະເນາະ ຖືວ່າຍັງໂສດເນາະ. ໂສດ ໂສດຄືເກົ່າ. ໂສດຄືເກົ່າເນາະ. ແມ່ນ. ໄປຫຼິ້ນຜູ້ໃດນາງເດີ ບໍ່ໃຫ້ລົດລົ້ມເດີ. ປັດຈຸບັນນີ້ນ້ອງກະເນາະ ຄືວ່າແຫຼະເນາະ ກະໄປຫຼິ້ນໄປຫົວແລ້ວ ຊ່ວງນີ້ຂອງໂສດ ຕາມພາສາໂສດ. ຕາມພາສາຄົນໂສດຫັ້ນແຫຼະ ວ່າຊັ້ນຊະ ໜຸ່ມໂສດເນາະ. ພາສາຄົນໂສດກໍຕ້ອງມີອັນໄປຫຼິ້ນໄປຫົວນຳໝູ່ ໄປຊຸມໄປແຊວຫັ້ນນະ ວ່າຊັ້ນຊະ. ສັງຄົມນຳໝູ່ ເພາະວ່າຢູ່ນຳສັງຄົມນຳໝູ່ເນາະ. ໄປຫຼິ້ນໄປຫົວໄປນຳໝູ່ກໍໄປໄດ້ຢູ່ ໝູ່ຊວນໄປຫັ້ນນະ. ອັນແຕ່ລະມື້ນີ້ແບບນ້ອງອັນກໍຍັງແຕ່ງກິນເອງບໍ່ ຫຼືວ່າໃຫ້ພໍ່ແມ່ແຕ່ງໃຫ້ກິນບໍ່? ເພິ່ນບໍ່ຢູ່ ແຕ່ງກິນເອງເນາະ. ໜຶ້ງເຂົ້າເອງບໍ່? ໜຶ້ງເຂົ້າແລ້ວ ໜຶ້ງເຂົ້າ ຄາຫົວເຂົ້າໄວ້ຢູ່ດຽວນີ້. ໜຶ້ງເຂົ້າ ເອົາມາຖ່າຍໜຸ່ມໂສດກໍຍັງຄາໜຶ້ງເຂົ້າຢູ່ເນາະ. ຄາຫົວເຂົ້າຢູ່ດຽວນີ້. ຈັ່ງເວົ້າຢູ່ ໜຶ້ງເຂົ້າກໍເປັນປານນີ້ ບໍ່ໃຜກໍບໍ່ໄດ້ເປັນເຂີຍ. ເປັນ ປູກມັນກໍເປັນ ແຕ່ວ່າເປັນ ເປັນ ຮຽບຮ້ອຍໝົດເນາະ. ໄດ້ໝົດ. ໄຖໄຮ່ໄຖນານີ້ກໍໄດ້ ແຕ່ວ່າ ໄດ້ຢູ່. ຄືເປັນບຸນເປັນຫຍັງ ເປັນງານບຸນນີ້ນ້ອງໄດ້ໄປທຸກປາງບໍ່? ກໍຄັນມັນໃກ້ກໍໄປວ່າຊັ້ນຊະ ມີໝູ່ໄປກໍໄປ ຄັນມັນໃກ້ ຄືເຂດອັນບ້ານໄຜ່ ບ້ານດົງດອກໄມ້ ຄຳເຖົ້ານີ້ນະ. ໄປໄດ້ບໍ່? ໄປຢູ່. ໄປຢູ່ບໍ່ແຖວ ຄືອັນແກ້ງກອກນີ້ກໍສ່ວນນ້ອຍຊິໄດ້ໄປ ແບບອັນເຮົາບໍ່ມີໝູ່ແດ່ເດ້. ແຖວອັນນີ້ເດ້ນ້ອງ ແຖວຄືວ່າພະທາດຜອກພະທາດໂພນປະຈຳປີນີ້ໄປບໍ່? ເຮົານີ້ບໍ່ໄດ້ຂາດບໍ່? ໄປ ພະທາດໂພນນີ້ໄປ ປີໜຶ່ງມີເທື່ອໜຶ່ງເນາະ ໄປກາບເພິ່ນເນາະ ສັກສິດເນາະ. ກະໄດ້ພໍ້ຢູ່ບໍ່? ໄປໄດ້ພໍ້ຢູ່ບໍ່? ສາວໂສດໄປໃນຊ່ວງປີນີ້ໄປທ່ຽວງານຫຍັງ ພໍໄດ້ ກໍພໍ້ຢູ່. ພໍ້ຢູ່ບໍ່? ແມ່ນ. ພໍຖືກໃຈຖືກຫຍັງຢູ່ນະ ພໍ້ນະ? ກະອັນຖືກຢູ່ ແບບອັນເຮົາຄົນຂີ້ອາຍວ່າຊັ້ນຊະ ຄົນຂີ້ອາຍ. ຂີ້ອາຍເນາະ ສ່ວນໃຫຍ່ເນາະ. ອາຍ ບໍ່ແມ່ນຄົນຂີ້ອາຍນະ ຕັ້ງອາຍໂລດນະ ຄົນຂີ້ອາຍຄົນບໍ່ກ້ານະ. ແບບມັນຄືເຫັນຜູ້ແສບຜູ້ສາວເຮົາກະອັນ ແຕ່ຈິງສົມມຸດອັນເຮົາອັນມັກເຂົານະ ວ່າໄປຂາຍໜ້າຊະໝູ່ນະ ວ່າບ່າວນັ້ນບ່າວນີ້ມັກຫັ້ນນະ. ເອົາໝູ່ບັງວ່າຊັ້ນເຖາະ ຕົວເອງມັກແຕ່ວ່າເອົາໝູ່ບັງ. ໂອ້ຍ ຄືບ່າວກິນໜ້ອຍແດນສະຫວັນເພິ່ນນະ ເພິ່ນອັນ ເປັນຈັ່ງໃດ? ເພິ່ນອັນນັ້ນໄດ໋ນະ. ເພິ່ນເວົ້າຕົງໂລດບໍ່? ເພິ່ນເວົ້າໂລດໄດ໋ວ່າ ບ່າວອັນນີ້ ບ່າວອັນໄມ້ມັກເດີ ເພິ່ນເວົ້າໂລດໄດ໋ນະ ກໍໄດ້ ຂາຍໜ້າກັນຄືກັນຫັ້ນແຫຼະ ກໍໄດ້. ລາງເທື່ອເພິ່ນມັກເນາະ ເພິ່ນມັກກັນ ເພິ່ນມາຂາຍໜ້າວ່າ ຂ້ອຍຊື່ໄມ້ເດີນະ ຂ້ອຍຊື່ໄມ້ເດີ ບ່າວໄມ້ມັກເດີນະ. ລາງເທື່ອເພິ່ນມັກ ເພິ່ນມາຂາຍໜ້າສອງສ່ຽວ ສ່ຽວກັນເດ້. ຖ້າວ່າໄດ້ຄົບໄດ້ຫຍັງກັນນີ້ເດ້ ງົວກັນເນາະ ຫຼາຍປານໃດ. ຖ້າວ່າໄດ້ອັນຄົບໄດ້ຫຍັງກັນນີ້ ປະມານຈັກປີເນາະ ຈັ່ງຊິຕົກລົງແບບແຕ່ງງານກັນຈັ່ງຊີ້ນະ? ເບິ່ງຄັນເປັນໄປໄດ້ກໍປະມານ ດູໃຈກັນໄປກໍປະມານນັ້ນ ຄັນເປັນໄປໄດ້ເນາະ ປະມານ 2-3 ປີ 3-4 ປີນີ້ແຫຼະ. ຄັນວ່າເຂົາເຈົ້າ ຊ່ອຍສ້າງຊ່ອຍຫາ ຊ່ອຍກັນສ້າງກັນສ້າງ. ທັງສາວໂສດອັນທັກມາຫາແບບວ່າ ຢາກເຂົ້າມາຫຼິ້ນນຳນີ້ ຂໍຟອກຂໍເຟສແມ່ນໃຫ້ໂລດເນາະນ້ອງເນາະ. ໃຫ້ໄດ້ ໃຫ້ໄດ້ເນາະ. ແຕ່ຂໍແຕ່ຢ່າອັນເຂົ້າມາແລ້ວພໍຄຸຍແກ້ເຫງົາ ແກ້ ພໍຫາຍເຫງົາແລ້ວໄປແລ້ວບໍ່ໄດ້ໄດ໋ນັ້ນນະ. ໂອ້ ເປີດໃຈໃນມື້ນີ້ ສຳລັບເປີດໃຈໃນຊ່ອງອ້າຍ ແບບວ່າເປີດໃຈ 100% ບໍ່ໃຫ້ເຂົ້າມາຢອກມາຍາຍ ໃຫ້ແບບມາເປີດໃຈຮັກ ແມ່ນ ຮັກໂລດເນາະ. ຮັກໂລດ ຄັນວ່າຊິຮັກກັນແທ້ກໍ ເນາະ ມາຮັກແທ້ ບໍ່ຕ້ອງວ່າກັນຫັ້ນນະ. ບໍ່ຕ້ອງມາຢອກມາຕໍແຫຼຫຼິ້ນ ຈັກໜ້ອຍເນາະ ເພິ່ນຊິວ່າແຊັດມາແບບມັນ ກະວ່າຄຸຍມາເຮັດ ເອົາງ່າຍໆ ກໍມາເຮັດໃຫ້ຮັກແລ້ວຈາກໄປນະ ມາເຮັດໃຫ້ຮັກແລ້ວຈາກໄປນະ ເອົາງ່າຍໆ ກໍເນາະ. ແຕ່ເຂົາມາຄຸຍຊະ ປະມານອັນທິດໜຶ່ງ ຫຼືວ່າເດືອນໜຶ່ງສອງເດືອນ ພັດງຽບຫາຍໄປນະ. ຫ້ວຍ ທາງນີ້ກໍແບບເອົາຕົງໂລດນະ ບລັອກຖິ້ມໂລດໃດ ເນາະ. ກໍເຂົ້າມາຄຸຍ ເພາະອັນ ມື້ແຊັດມື້ບໍ່ນີ້ ມື້ແຊັດມື້ບໍ່ ພໍດີເຮັດໃຫ້ອັນໜຸ່ມໂສດນີ້ເຮົານີ້ເສຍຄວາມຮູ້ສຶກເນາະ. ເຮົາບັດນັ້ນຈິງຈັງເດ້ ໃຜເຂົ້າມາກໍມັກຄວາມອັນຈິງຈັງ ຈິງຈັງຈິງໃຈເນາະນ້ອງເນາະ. ແມ່ນ ແລ້ວກະຄັນເຂົາເຈົ້າອັນໃຫ້ໄປຂໍໄປຫຍັງນີ້ ເຂົາເຈົ້າວ່າໃຫ້ຖອດໝົດນີ້ ເຮົາຊິຂໍໄວ້ກ່ອນບໍ່? ສົມມຸດວ່າສາວໂສດວ່າ ເຈົ້າມານີ້ເຈົ້າຕ້ອງຂໍພ້ອມ ແຕ່ງພ້ອມເດ້ອ້າຍ ເຮົາຊິມີອັນການຂໍໄວ້ກ່ອນບໍ່ ຄາດໄວ້ກ່ອນບໍ່ ແຕ່ງຕາມຫຼັງບໍ່ ແບບນີ້ບໍ່? ການຊັ້ນນະ ແບບຊັ້ນກະອັນຂໍນຳອັນພໍ່ແມ່ທັງສອງຝ່າຍຫັ້ນແຫຼະ. ຂໍນຳຝ່າຍພໍ່ແມ່ຝ່າຍຍິງຫັ້ນນະ. ເພາະວ່າຄືອັນເຫັນອັນເສດຖະກິດຄູ່ມື້ເນາະນ້ອງເນາະ. ແມ່ນໆ ຄ່າດອງກໍ 50 ລ້ານ ບັດຄຳກໍຖືກບາດຢາກຮອດແສນແລ້ວເນາະ. ບາດໜຶ່ງບໍ່ແມ່ນ ເທົ່າໃດ 80,000 ພຸ້ນບໍ່? ພຸ້ນນະ. 80,000 ແລ້ວກໍຕີເປັນເງິນກີບເຮົາກໍເທົ່າໃດຈັກລ້ານນີ້ນະ ມັນບໍ່ແມ່ນ 10 ປາຍລ້ານພຸ້ນບໍ່? 80,000 ມັນບໍ່ໄດ້ເວົ້າໄດ້ນະ ມັນຈາກ 80,000 ມັນ 6 7 8 9 10 ລ້ານແລ້ວ. ບໍ່? 80,000 ແຕ່ໝື່ນດຽວຍັງ 6-7 ລ້ານແລ້ວ ເນາະ. ບັດ 80,000 ມັນຄູນເອົາໂລດແຫຼະ ມັນໜັກຕົວຄຳເນາະນ້ອງເນາະ. ໜັກຄຳ ໜັກຄຳ. ເຮົາຕ້ອງໄດ້ແບບວ່າມາຂໍກັນແຕ່ງ ຂໍໄວ້ກ່ອນ ແລ້ວກໍພາກັນໄປຫາເງິນຊີ້ນະເນາະ. ແມ່ນ. ພາກັນໄປໄທ ມາຂໍໄວ້ຫາເງິນ ກໍພາກັນໄປຫາໄປໄທ ກໍຊ່ອຍກັນສ້າງຊ່ອຍກັນສາ ຈັ່ງມາ ຄືກັນກັບອ້າຍເນາະ. ແມ່ນ. ໄດ້ໄປຊັ້ນເນາະ. ໄດ້ກັນໄປຊັ້ນ ນ້ອງ. ຄັນວ່າໃຫ້ຖອກອຶ້ນໂລດ ມື້ກໍໃຫ້ຖອກລົງອຶ້ນ ແບບອັນຈ່າຍໝົດໂລດຫັ້ນເນາະ ບໍ່ໄຫວເນາະ. ໂອ້ ຕ້ອງຂໍກ່ອນເນາະ. ຄັນຕົກຊະປະມານອັນ 45 ລ້ານ ຫຼືວ່າ 50 ລ້ານຫັ້ນນະເນາະ. 40 ລ້ານໄປຊີ້ ແຕ່ຢູ່ບ້ານນີ້ນະ ບ້ານເພິ່ນ ບ້ານເຮົາເອົາກັນກັບບ້ານໃຜ ບ້ານເຂົາການ ເພິ່ນຍັງຄ້າງໄວ້ 30 ລ້ານນີ້ ເພິ່ນຍັງຄ້າງໄວ້ 15 ຮອດ 15 ລ້ານຫັ້ນນະ. ແມ່ນເນາະ. ຄ້າງໄປຊີ້ ຕ້ອງຄ້າງໄວ້ກ່ອນເນາະ. ບາດກໍຍັງຄ້າງ ແບບວ່າບໍ່ໄດ້ອັນປົງໝົດເນາະ ຖອດໝົດເນາະ. ບໍ່ປົງໝົດ ເພິ່ນກໍຕ້ອງຄ້າງ. ມື້ກິນມື້ແຕ່ງອີກ ຈັ່ງອັນວ່າກັນໃໝ່ອີກ. ຈັ່ງມາຖອດມາປົງໃໝ່ເນາະ. ແມ່ນ. ແລະນ້ອງກໍເຄີຍໄປຢູ່ນະໄທ ບໍ່ທັນເຄີຍຈັກເທື່ອນະ. ຍັງບໍ່ທັນໄດ້ໄປ. ຍັງບໍ່ທັນເຄີຍໄປທຳງານຢູ່ໄທ. ໄປຢູ່ ແຕ່ອັນ ຄັນວ່າໄດ້ກໍລູກຊາຍຫຼ້າ ພໍ່ກັບແມ່ເພິ່ນບໍ່ຢາກໃຫ້ໄປ. ອັນ ເພິ່ນຢາກໃຫ້ອັນຊ່ອຍອັນ ໄຖນາ ເຮັດນານຳພໍ່ນຳແມ່ກ່ອນ ຊ່ອຍພີ່ອ້າຍພ້ອມນະ. ໄປຊ່ວງໜຶ່ງນີ້ໄປໃສ ໄປຫຍັງກໍໜຸ່ມໂສດ ອັນຊ່ວງນີ້ໄປຊຳໜໍ່ໝາກພິກໃຊ່ບໍ່? ແມ່ນ ໄປເຮັດນີ້ນາ ເດືອນດຽວ ເດືອນສອງເດືອນ ເຮັດໝາກພິກເຂົາເຈົ້າຕິດ ແລ້ວກໍໄປຊຳໜໍ່ໝາກພິກ ເຮັດໝາກພິກເຂົາເຈົ້າຕິດນະ. ໄດ້ຫຼາຍປານໃດນ້ອງນີ້ນະ? ອ້າຍຖາມຊື່ໆເດີ ໄດ້ ໄປເດືອນໜຶ່ງເຮົາກໍໄດ້ ເດືອນໜຶ່ງ ເວົ້າຊື່ໆໄດ້ ວັນລະ 200 ເນາະ ເດືອນໜຶ່ງເຮົາກໍໄດ້ ເຫຼືອກິນ 6,000 ເຫຼືອກິນຊື້ເຄື່ອງຫຍັງເຫຼືອ 6,000 ບໍ່? 6,000 ແມ່ນ. ເອີ ນ້ອງໄປຫັ້ນໃດ ເຮົາກໍບໍ່ໄດ້ອັນສ່ວນໜ້ອຍຊິຊື້ເດ້. ສ່ວນໜ້ອຍຊິຊື້ແບບມັນຕັ້ງໃຈເກັບເງິນໂລດນະ. ນ້ອງ ສິ່ງໃດທີ່ຈຳເປັນເຮົາຈັ່ງຊື້. ນ້ອງໄປນະ ຖືວ່າອັນຂ້າມຝັ່ງຂອງເຮົາໄປເດ້ເນາະ. ແມ່ນ. ແຕ່ ໄປອັນຊະນຸມານນີ້ເດ້. ແຕ່ຮິມຝັ່ງຂອງໄປນະ ໄກເຕີບບໍ່ນ້ອງ? ບ່ອນນ້ອງທຳງານກໍໄກເຕີບບໍ່? ປະມານ ໂອ້ ກໍໄກປະມານຊ່ຳບ່ອນເຂົາກາດນີ້ບໍ່? ແຕ່ຊະນຸມານໄປຫາບ້ານນາສີດາເນາະ ກໍໄກເຕີບເດ້. ໄກບໍ່? ແຕ່ຝັ່ງຂອງນະ ເວົ້າແຕ່ຝັ່ງຂອງທາງຝັ່ງນະໄປນະ ໄກເຕີບບໍ່? ບ່ອນນ້ອງໄປຊຳດອກ ຄັນມັນຊຶ່ງກັບອັນ ຊຶ່ງກັບຫຍັງ? ບ່ອນເຮັດງານນີ້ມັນຊຶ່ງ ບ່ອນບ້ານສີດານີ້ມັນຊຶ່ງກັບບ້ານນັ້ນ ປະມານບ້ານ ບ້ານດ່ານບໍ່? ບ້ານນັ້ນຄັນທະຈານ ຊຶ່ງກັບບ້ານຄັນທະຈານ ປະມານນີ້. ການ ກໍບໍ່ໄກປານໃດ ໄກປານໃດ ເນາະ ແຕ່ບ່ອນເຮັດງານກັບອັນຝັ່ງຂອງ ຝັ່ງໄທຫັ້ນນະ ກໍປະມານອັນ ປະມານຫຼັກໜຶ່ງບໍ່ ປະມານນີ້ແຫຼະ ຫຼັກໜຶ່ງບໍ່. ແຕ່ຕອນນ້ອງໄປອັນ ຂ້ອຍໄປກໍເຫັນ ເຮັດວຽກເຮັດຫຍັງນະ ກະບໍ່ໄດ້ພໍ້ບ່ອນສາວໂສດໄປເຮັດງານນຳກັນ? ກໍພໍ້ຢູ່ດອກ ແມ່ນ ກະມີແຕ່ພວກບໍ່ຈິງໃຈວ່າຊັ້ນຊະ. ເອີ ຮັກຄົນບ້ານ ເຂດບ້ານເມືອງເຮົານີ້. ແມ່ນ ບາງເທື່ອກໍຄົນແຖວເມືອງທ່າວັງທອງ. ເອີ ເປັນຜູ້ສາວບໍ່? ຜູ້ສາວມີບໍ່? ມີບໍ່ຜູ້ສາວນະ? ຜູ້ສາວສ່ວນຫຼາຍກໍມີແຕ່ຜູ້ສາວຫັ້ນແຫຼະຫຼາຍ. ເອີ ຮັກບໍ່ຈິງໃຈ. ແມ່ນ. ໂອ້ ເນາະ ກໍເລີຍວ່າບໍ່ໄດ້ຕິດຕໍ່ກັນມາເນາະ. ບໍ່ໄດ້ຕິດຕໍ່ກັນ. ບາງຄົນເຂົາເຈົ້າກໍໄດ້ຈາກໄປເຮັດວຽກນຳ ແມ່ນ ຊຳດອກໝາກພິກໄດ້ເນາະ. ບາງຄົນກໍໄປໜຶ່ງມາສອງ. ໄດ້ເນາະ. ແມ່ນ ອັນນັ້ນຖືວ່າເນື້ອຄູ່ເຂົາເນາະ. ແມ່ນ ເນື້ອຄູ່ເຂົາວ່າຊັ້ນຊະ. ນ້ອງໄປໃຜບໍ່ໄດ້ວ່າຊະ. ມີແຕ່ສ່ວນຫຼາຍມີແຕ່ອັນພວກບໍ່ຈິງຈັງວ່າຊັ້ນຊະ. ເອີ ມາເຮັດຫຼໍ່ໆຖອຍໆ ແລ້ວພັດຈາກໄປ ໄປເຮັດແນວຮັກ ແລ້ວກໍໜີໃຫ້ຊັ້ນເນາະ. ເຮັດພໍດີມາເຮັດໃຫ້ເຮົາເສຍຄວາມຮູ້ສຶກ. ແມ່ນໆ ແລ້ວອ້າຍຊິຖາມໃນທ້າຍຄລິບນີ້ເນາະ ຖ້າວ່າອັນສາວໂສດຄົນໃດຍັງວ່າງ ກໍໃຫ້ທັກເຂົ້າມາທາງຄອມເມັນຂອງອັນຊ່ອງຢູທູບບ່າວສາຍຄຳ Channel ເນາະ. ແມ່ນໆ ດຽວຫັ້ນໃຫ້ບ່າວສາຍຄຳເພິ່ນ ອ້າຍສາຍຄຳເຮົາວ່າຊັ້ນເນາະ. ແມ່ນໆ ໃຫ້ເພິ່ນອັນ ຊັ້ນເພິ່ນແທັກລົງໃນຫັ້ນກໍໄດ້ເນາະ ແທັກລົງໃນຕົ້ນຄລິບເນາະ. ແມ່ນໆ ແມ່ນ ສາວໂສດທີ່ວ່າໃນອັນປະເທດເຮົາ ໃນປະເທດລາວ ຖືວ່າຮັບໄດ້ໝົດເນາະ. ໄດ້ ໄດ້ໝົດເນາະ. ຂໍແຄ່ອັນຮູ້ຈັກພໍ ແລ້ວກໍຈິງໃຈເນາະ. ຈິງໃຈວ່າຊັ້ນ. ແມ່ນ ມັກຢູ່. ສຸດທ້າຍນີ້ກໍສະບາຍດີອັນ FC ເດີນ້ອງເດີ ສະບາຍດີເພິ່ນແດ່. ສະບາຍດີ ສະບາຍດີ ຂໍຈົບຄລິບເດີ. ໂດຍ ຈົບຄລິບກັນພຽງເທົ່ານີ້ ມື້ໜ້າຈັ່ງວ່າກັນໃໝ່. ສະບາຍດີ.